ໄດ້ ດຶງຮອດໂສ້ຕວນໜີຕາຍໄປ. ມີຄວາມຢ້ານກົວຕໍ່ພະຍາສິງ, ສະແດງວ່າພະຍາສິງນີ້ນະ ເປັນສັດທີ່ມີອຳນາດທີ່ສຸດໃນບັນດາສັດປ່າທັງຫຼາຍ. ພະຜູ້ມີພະພາກເຈົ້າໄດ້ບອກວ່າ ສັດປ່າທັງຫຼາຍເປັນແນວນີ້ເດີ້. ເມື່ອສັດປ່າເປັນແນວນີ້ຊັ້ນໃດ, ມະນຸດທັງຫຼາຍກໍເຊັ່ນດຽວກັນ. ມະນຸດທັງຫຼາຍກໍບໍ່ຕ່າງຫຍັງຈາກສັດປ່າເຫຼົ່ານັ້ນແຫຼະ. ເຖິງຈະມີບຸກຄົນຜູ້ໜຸ່ມຜູ້ນ້ອຍ, ແຕ່ຖ້າຫາກເຂົາເປັນຜູ້ມີປັນຍາ, ເຂົາກໍເປັນຜູ້ປະເສີດກວ່າໃນບັນດາມະນຸດທັງຫຼາຍ. ຄົນເຮົານີ້ນະເນາະ, ຄົນເຮົາກໍອາດຈະມີອັດຕະພາບຮ່າງກາຍແຕກຕ່າງກັນແມ່ນບໍ່? ບາງຄົນຕຸ້ຍ, ບາງຄົນຈ່ອຍ, ບາງຄົນໃຫຍ່ສູງ, ບາງຄົນກໍນ້ອຍເຕ້ຍ, ບາງຄົນດຳ, ບາງຄົນຂາວ ເປັນຕົ້ນ. ຫຼືວ່າຄົນເຮົາບາງຄົນເກີດດົນກໍເອີ້ນວ່າຜູ້ເຖົ້າຜູ້ແກ່, ຜູ້ເກີດໃໝ່ກໍເອີ້ນວ່າຜູ້ໜຸ່ມຜູ້ນ້ອຍ. ລັດຕະນະໄຕຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າ ຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍໂອກາດຄູບາອາຈານພະສົງສາມະເນນກ່າວສິ່ງລະອັນພັນລະນ້ອຍ. ມຸນິນທະວັດທະນຳ ໂພຊາຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ, ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດໂຍມໝົດສູ່ຜູ້ສູ່ຄົນ ທີ່ໄດ້ມາຮ່ວມຈິດຮ່ວມໃຈກັນຖວາຍເຂົ້າປາອາຫານຫວານຄາວ ແກ່ພະສົງອົງຄະເຈົ້າໃນຊ່ວງພາກເຊົ້າຂອງມື້ນີ້. ມື້ນີ້ກະຍັງພໍມີເວລາ, ເຮົາກະຈະຮ່ວມກັນຟັງທຳມະຈັກເລັກນ້ອຍ, ຈະຫຍິບຍົກປະກິນນະກະສາລະທຳມາເວົ້າມາກ່າວ. ໃນແຕ່ລະມື້ກະໄດ້ຫຍິບຍົກຄາຖາທຳມະ ມື້ລະເລັກມື້ລະໜ້ອຍ ມາເປັນເຄື່ອງປະດັບສະຕິປັນຍາໃຫ້ພວກເຮົາທ່ານທັງຫຼາຍ ໃຫ້ໄດ້ຍິນໄດ້ຟັງ ແລະກໍນຳໄປພິນິດພິຈາລະນາຕາມສົມຄວນ. ອັງສາກຸນຈະມະຍຸລາຈາ ຫັດຖິໂຍ ປະສະຕາມິຄາ ສັບເພ ສີຫັດສະພາຢັນຕິ ນັດຖິກາຍັດສະມິງ ຕຸນລະຍະຄາ ເອວະເມວະມະນຸດເສສຸ ທະຫະໂຣເຈປິປັນຍະວາ ໂສຫິຕັດຖະມະຫາໂຫຕິ ເນວະພາໂລສະຣີລະວາ. ພຸດທະພົດບົດນີ້ ພະຜູ້ມີພະພາກເຈົ້າໄດ້ປາລົບພິກຂຸຊື່ວ່າ ລະກຸນຕະກະພັດທິຍະ ແລະກໍໄດ້ຕັດໄວ້ໃນສັງຍຸດຕະນິກາຍນິທານະວັກ. ພະອົງບອກວ່າ ຫັງສາກົນຈາມະຍຸລາຈະ ຫັດຖິໂຍ ປະສະຕາມິຄາ ສັບເພ ສີຫັດສະພາຢັນຕິ ນັດຖິກາຍັດສະມິງ ຕຸນລະຍະຕາ ເອວະເມວະມະນຸດເສສຸ ທະຫະໂຣເຈປິປັນຍະວາ ໂສຫິຕັດສະມະຫາໂຫຕິ ເນວະພາໂລສະຣີລະວາ. ແປເປັນພາສາບ້ານເຮົາບອກວ່າ ສັດທັງຫຼາຍຈຳພວກຫົງກໍຕາມ, ນົກຂຽນກໍຕາມ, ພວກນົກຍູງກໍຕາມ, ບໍ່ວ່າຈະເປັນພວກຊ້າງ ຫຼື ພວກກວາງຟານເປັນຕົ້ນ, ສັດທັງໝົດນັ້ນຍ່ອມຢ້ານກົວຕໍ່ພະຍາສີຫະລາດ, ຄືຢ້ານກົວຕໍ່ສິງໂຕ. ຄວາມສະເໝີກັນໃນອັດຕະພາບຮ່າງກາຍນັ້ນບໍ່ໄດ້ມີໃນສັດທັງຫຼາຍເຫຼົ່ານັ້ນ. ສັນໃດກໍສັນນັ້ນ, ໃນໝູ່ມະນຸດທັງຫຼາຍ, ເຖິງຈະເປັນຄົນໜຸ່ມ ແຕ່ຖ້າຫາກເຂົາເປັນຜູ້ມີປັນຍາ ເຂົາກໍຍ່ອມເປັນໃຫຍ່ກວ່າຊົນທັງຫຼາຍ ຕ່າງຈາກຄົນພານ. ສ່ວນຄົນພານນັ້ນຖືເອົາສະລີລະຮ່າງກາຍເປັນໃຫຍ່ ບໍ່ໄດ້ຖືເອົາປັນຍາເປັນໃຫຍ່. ອັນນີ້ເປັນພຸດທະພົດທີ່ພະຜູ້ມີພະພາກເຈົ້າໄດ້ຕັດໄວ້ໃນທີ່ນັ້ນ. ເປັນຫຍັງພະຜູ້ມີພະພາກເຈົ້າຄືບອກວ່າພວກຫົງ, ຫົງນີ້ເປັນປະເພດສັດປີກແມ່ນບໍ່? ພວກຫົງກໍຕາມ ຫຼືວ່າພວກນົກຂຽນ, ພວກເຮົາຮູ້ຈັກນົກຂຽນບໍ່? ນົກຂຽນນີ້ ພາສາລາວອາດຈະແປວ່ານົກຂຽນ, ແຕ່ພາສາໄທເຂົາແປວ່ານົກກະຣຽນ. ມະຍຸລາ ຄືພວກນົກຍູງ. ນີ້ເຫຼົ່ານີ້ເອີ້ນວ່າສັດປີກ. ສັດປີກທັງຫຼາຍເຫຼົ່ານີ້ກໍຢ້ານກົວຕໍ່ພະຍາສິງໂຕ. ພະຍາສິງໂຕຊື່ວ່າມີອຳນາດທີ່ສຸດໃນບັນດາສັດປ່າທັງຫຼາຍເຫຼົ່ານີ້. ອີກຢ່າງໜຶ່ງພວກຊ້າງ ຫຼືວ່າພວກກວາງຟານເປັນຕົ້ນ, ສັດປ່າທັງໝົດທັງມວນນັ້ນນະ ຢ້ານກົວຕໍ່ພະຍາສິງໂຕ. ພະຍາສີຫະລາດນີ້ນະ ຖືວ່າເປັນໃຫຍ່ ເປັນໃຫຍ່ທີ່ສຸດໃນບັນດາສັດທັງຫຼາຍ. ບໍ່ມີຄວາມສະເໝີເໝືອນກັນດ້ວຍອັດຕະພາບຮ່າງກາຍ, ຮ່າງກາຍກໍບໍ່ໄດ້ສະເໝີເໝືອນກັນ. ຍ້ອນວ່າພະຍາສິງນີ້ມີຫຼາຍແບບນະ, ໄກສອນລາຊະສີເປັນຕົ້ນ. ເວລາພະຍາສິງຊິອອກລ່ານີ້ນະ ຈະແຜດສຽງຂຶ້ນ. ເວລາແຜດສຽງຂຶ້ນ ພວກສັດທັງຫຼາຍກໍຈະຫວາດຫວັ່ນ. ແມ້ແຕ່ຊ້າງທີ່ຖືກມັດໄວ້ຢ່າງດີໃນຫໍໂຮງຂອງພະລາຊານີ້ນະ ຍັງເປັນເຫດໃຫ້ຊ້າງເຫຼົ່ານັ້ນນີ້ນະ ຖ່າຍອຸດຈາລະອອກມາແລ້ວກໍໜີຕາຍໄປໄດ້, ດຶງຮອດໂສ້ຕວນໜີຕາຍໄປ. ມີຄວາມຢ້ານກົວຕໍ່ພະຍາສິງ, ສະແດງວ່າພະຍາສິງນີ້ນະ ເປັນສັດທີ່ມີອຳນາດທີ່ສຸດໃນບັນດາສັດປ່າທັງຫຼາຍ. ພະຜູ້ມີພະພາກເຈົ້າໄດ້ບອກວ່າ ສັດປ່າທັງຫຼາຍເປັນແນວນີ້ເດີ້. ເມື່ອສັດປ່າເປັນແນວນີ້ຊັ້ນໃດ, ມະນຸດທັງຫຼາຍກໍເຊັ່ນດຽວກັນ. ມະນຸດທັງຫຼາຍກໍບໍ່ຕ່າງຫຍັງຈາກສັດປ່າເຫຼົ່ານັ້ນແຫຼະ. ເຖິງຈະມີບຸກຄົນຜູ້ໜຸ່ມຜູ້ນ້ອຍ, ແຕ່ຖ້າຫາກເຂົາເປັນຜູ້ມີປັນຍາ, ເຂົາກໍເປັນຜູ້ປະເສີດກວ່າໃນບັນດາມະນຸດທັງຫຼາຍ. ຄົນເຮົານີ້ນະເນາະ, ຄົນເຮົາກໍອາດຈະມີອັດຕະພາບຮ່າງກາຍແຕກຕ່າງກັນແມ່ນບໍ່? ບາງຄົນຕຸ້ຍ, ບາງຄົນຈ່ອຍ, ບາງຄົນໃຫຍ່ສູງ, ບາງຄົນກໍນ້ອຍເຕ້ຍ, ບາງຄົນດຳ, ບາງຄົນຂາວ ເປັນຕົ້ນ. ຫຼືວ່າຄົນເຮົາບາງຄົນເກີດດົນກໍເອີ້ນວ່າຜູ້ເຖົ້າຜູ້ແກ່, ຜູ້ເກີດໃໝ່ກໍເອີ້ນວ່າຜູ້ໜຸ່ມຜູ້ນ້ອຍ. ເຖິງຈະເປັນຈັ່ງໃດກໍຕາມແຕ່ ໃນບັນດາຄົນທັງໝົດນີ້ນະ, ບຸກຄົນໃດເປັນຜູ້ມີປັນຍາ ເຖິງຍັງໜຸ່ມນ້ອຍກໍຊື່ວ່າປະເສີດກວ່າຄົນເຖົ້າຄົນແກ່ນັ້ນ. ແຕ່ກ່ອນເຮົາມັກໄດ້ຍິນວ່າ 10 ລູກເຂີຍບໍ່ທໍ່ຜູ້ເຖົ້າ ແມ່ນບໍ່? ເຄີຍໄດ້ຍິນແບບນີ້ບໍ່? ພາສາສຳນວນຂອງຄົນເຖົ້າຄົນແກ່ເຂົາມັກວ່າ 10 ລູກເຂີຍບໍ່ທໍ່ພໍ່ເຖົ້າ. ແຕ່ສະໄໝປັດຈຸບັນນີ້ໃຊ້ບໍ່ໄດ້ລະຄຳນັ້ນເນາະ. ຕ້ອງ 10 ພໍ່ເຖົ້າບໍ່ທໍ່ລູກເຂີຍເດ້. ເຂົາມີຫົວຄິດປະດິດສ້າງ, ເຂົາສະຫຼາດກວ່າ, ເຂົາມີຄວາມຮູ້ກວ່າ. ເພິ່ນເລີຍບອກຜູ້ມີປັນຍານີ້ນະ ເຖິງຈະເປັນຜູ້ໜຸ່ມຜູ້ນ້ອຍກໍຕາມ, ກໍຊື່ວ່າປະເສີດກ່ອນຜູ້ເຖົ້າ. ເຖົ້າແບບມີປະສິດທິພາບກໍມີເດ້ເນາະ, ແມ່ນບໍ່? ເຖົ້າແບບມີສະຕິ ມີປັນຍາ ສະຫຼາດອາດຮູ້, ເຖົ້າແບບມີບົດມີບາດກໍມີ. ແຕ່ບາງຄົນກໍເຖົ້າລ້າໆ, ເຖົ້າຍ້ອນເກີດດົນ, ຢູ່ມາດົນແລ້ວເອີ້ນວ່າເຖົ້າ, ບໍ່ມີປະສິດທິພາບກໍມີ. ຜູ້ເຖົ້າເຊັ່ນນີ້ແຫຼະ ກໍບໍ່ໄດ້ປະເສີດທໍ່ກັບຜູ້ໜຸ່ມທີ່ມີປັນຍາ ແມ່ນບໍ່? ຄືກັນເນາະ, ບໍ່ວ່າຈະເປັນຄາລະວາດຍາດໂຍມ, ບໍ່ວ່າຈະເປັນສັງຄົມຂອງບັນພະຊິດນັກບວດ, ບໍ່ແມ່ນນັກບວດດົນລະຊິເປັນຜູ້ປະເສີດ, ບໍ່ແມ່ນເນາະ. ບໍ່ແມ່ນນັກບວດໃໝ່ລະບໍ່ແມ່ນຜູ້ປະເສີດເລີຍ ກໍບໍ່ແມ່ນ. ຢູ່ທີ່ຫຍັງ? ຢູ່ທີ່ສະຕິປັນຍາຂອງເຂົາ. ຫາກວ່າມີສະຕິມີປັນຍາດີ, ຜູ້ບວດຢູ່ນັ້ນແຫຼະກໍປະເສີດ, ປະເສີດກວ່າບັນດາຜູ້ບວດດົນ ຫຼື ບວດບໍ່ດົນນັ້ນ. ຄາລະວາດຍາດໂຍມຄືກັນ, ເຖິງຜູ້ໜຸ່ມຜູ້ນ້ອຍ, ແຕ່ຖ້າຫາກເຂົາມີປັນຍາ, ເຂົາກໍຊື່ວ່າປະເສີດກ່ອນຜູ້ເຖົ້າຜູ້ໂອເນາະ. ແຕ່ຖ້າຫາກຜູ້ເຖົ້າແດ່ ມີສະຕິມີປັນຍາແດ່ ກໍຍ່ອມປະເສີດໂດຍສ່ວນດຽວ ແມ່ນບໍ່? ປະເສີດແນ່ນອນ. ພະຜູ້ມີພະພາກເຈົ້າໄດ້ບອກວ່າ ເນວະພາໂລ ສະຣີລະວາ. ແຕ່ຕ່າງກັນເດ້ ເຫັນບໍ່? ໄອ້ຄົນໂງ່ເຂົາເບົາປັນຍາ, ຄົນພານ, ພາໂລ ພາໂລ ແປວ່າຄົນພານ. ຄົນພານນີ້ນະ ເຂົາຖືເອົາສະຣີລະເປັນໃຫຍ່, ຂ້ອຍນີ້ມີອັດຕະພາບຮ່າງກາຍໃຫຍ່ກວ່າເຈົ້າ, ຂ້ອຍມີອັດຕະພາບຮ່າງກາຍດີສົມບູນກວ່າເຈົ້າ, ຂ້ອຍມີອະໄວຍະວະທີ່ດີກວ່າເຈົ້າ. ຖືເອົາແບບນັ້ນເປັນໃຫຍ່ສຳລັບຄົນພານນະ. ເຖິງພະຜູ້ມີພະພາກເຈົ້າຈະບອກວ່າ ເນວະພາໂລສະລີລະວາ ຄົນພານຖືເອົາອັດຕະພາບຮ່າງກາຍເປັນໃຫຍ່ກໍຕາມແຫຼະ. ບາງຄົນນີ້ກໍບໍ່ແມ່ນແຕ່ອັດຕະພາບຮ່າງກາຍດອກ, ບາງຄົນກໍຖືເອົາຍົດຖາບັນດາສັກແມ່ນບໍ່? ເອົາຄວາມມີເງິນມີທອງ, ເອົາຄວາມມີໜ້າມີຕາໃນສັງຄົມນັ້ນແຫຼະ ມາເປັນເຄື່ອງວັດວ່າຜູ້ນີ້ປະເສີດກວ່າຜູ້ນັ້ນ ແມ່ນບໍ່? ພວກຍາດໂຍມຄິດວ່າແນວນັ້ນບໍ່? ຊຸມື້ນີ້ນະ ເປັນແບບນັ້ນອີ່ຫຼີ. ເອົາ ຂ້ອຍເປັນເຈົ້າໃຫຍ່ນາຍໂຕ, ຂ້ອຍມີຍົດມີຊັ້ນມີຕຳແໜ່ງ, ຖືວ່າຂ້ອຍນີ້ແຫຼະປະເສີດກວ່າເຂົາ, ປະເສີດກວ່າຄົນອື່ນທີ່ບໍ່ໄດ້ເປັນໃຫຍ່ເປັນໂຕ, ບໍ່ໄດ້ເປັນຜູ້ມີຊັ້ນຕຳແໜ່ງອີ່ຫຍັງ. ຫຼືວ່າຂ້ອຍນີ້ນະ ເປັນຜູ້ມີເງິນມີທອງຫຼາຍ, ເປັນຜູ້ຮັ່ງຕັງມີ, ຂ້ອຍປະເສີດກວ່າ. ອັນນີ້ເປັນລັກສະນະຂອງຄົນພານ ທີ່ຖືເອົາອັດຕະພາບຮ່າງກາຍ, ຖືເອົາສິ່ງທີ່ບໍ່ແມ່ນສາລະນີ້ເປັນໃຫຍ່ກວ່າ. ແຕ່ວ່າບັນດິດນັກປາດນີ້ນະ ເພິ່ນຖືເອົາຄວາມເປັນຜູ້ມີປັນຍານັ້ນແຫຼະປະເສີດກວ່າ. ເປັນຫຍັງພະສຳມາສຳພຸດທະເຈົ້າຈຶ່ງໄດ້ຕັດຄາຖານີ້ເອົາໄວ້? ໃນສະໄໝນັ້ນແຫຼະ ພະຜູ້ມີພະພາກເຈົ້າຂອງເຮົາໄດ້ຕັດປາລົບເລື່ອງຂອງພະລະກຸນຕະກະພັດທິຍະ. ພະເຖລະອົງນີ້ເນຍ ເພິ່ນເປັນຄົນນ້ອຍໆເຕ້ຍໆ, ເປັນຄົນທີ່ບໍ່ຄ່ອຍສົມບູນນະ, ແລ້ວກະມີຮູບຮ່າງກາຍທີ່ບໍ່ງົດບໍ່ງາມເນາະ, ຄົນຂີ້ຮ້າຍ ເຕ້ຍໆ ດຳໆ ຊີ້ນະ. ນຶກພາບອອກບໍ່? ນຶກພາບຄົນຂີ້ຮ້າຍອອກບໍ່? ຜູ້ທີ່ບໍ່ງາມເອີ້ນວ່າຄົນຂີ້ຮ້າຍເນາະ, ເຕ້ຍກະເຕ້ຍ ດຳກະດຳແຫຼະ. ທີນີ້ ສະໄໝນັ້ນແຫຼະ ທ່ານພະລະກຸນຕະກະພັດທິຍະນີ້ກໍເລີຍໄດ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພະພຸດທະເຈົ້າຮູ້ອັດທະຍາໄສຂອງພິກຂຸທັງຫຼາຍ ວ່າພິກຂຸທັງຫຼາຍນີ້ນະ ມັກດູຖູກດູແຄນລາວ ເພາະວ່າລາວເປັນຄົນຂີ້ຮ້າຍນະ, ມັກດູຖູກດູໝິ່ນດູແຄນ. ແຕ່ວ່າລາວບັນລຸເປັນພະອະລະຫັນແລ້ວ, ພິກຂຸທັງຫຼາຍກໍຍັງດູຖູກດູແຄນລາວຢູ່, ກໍບໍ່ຢາກໃຫ້ພິກຂຸທັງຫຼາຍມີໂທດນັ້ນແຫຼະນະ. ກໍເລີຍຕັດກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ພວກເຈົ້າເຫັນບໍ່? ພິກຂຸນັ້ນທີ່ຊື່ວ່າລະກຸນຕະກະພັດທິຍະນັ້ນນະ ເປັນຜູ້ທີ່ມີຜິວພັນວັນນະຕ່ຳຊາມ, ບໍ່ງົດງາມ, ບໍ່ໜ້າເບິ່ງ, ບໍ່ໜ້າຊົມ, ເປັນຄົນເຕ້ຍ, ເປັນຄົນທີ່ພິກຂຸທັງຫຼາຍດູໝິ່ນດູແຄນ. ພວກທ່ານເຫັນບໍ່? ພະເຈົ້າຕັດ. ພິກຂຸທັງຫຼາຍກໍບອກວ່າ, ຂ້າແຕ່ພະອົງຜູ້ຈະເລີນເຫັນ, ຂ້ານ້ອຍເຫັນ. ແລ້ວກໍຍ່າງມາຫັ້ນ ໃຜຊິບໍ່ເຫັນຊີ້ນະ, ກໍເຫັນຢູ່ນັ້ນແຫຼະ. ຄວາມຂີ້ຮ້າຍຂອງລາວສ່ຳໃດລະ? ໂອ້ ຂີ້ຮ້າຍທ້າຍເປຫຼາຍເນາະ. ເພິ່ນກໍມັກຢອກຫັ້ນນະ, ແມ່ອອກບາງເຄີຍສັງເກດບໍ່? ໄອ້ຈົວໃນພະ ເພິ່ນມັກຢອກຈົວນ້ອຍເນາະ, ໄປດຶງຫູຫຼິ້ນເດ້, ໄປບິດຄາງຫຼິ້ນເດ້, ໄປດຶງແຂນດຶງຂາຫຼິ້ນເດ້ຊີ້ນະເນາະ, ຢອກນີ້ຢອກຫັ້ນນະ. ພິກຂຸທັງຫຼາຍກໍຄືກັນ, ລາວຍັງໂຕນ້ອຍຫັ້ນນະ, ກໍຄິດວ່າ ເອີ ໄອ້ຈົວນ້ອຍ ໄອ້ຈົວນ້ອຍ ຄິດໄປຊັ້ນນະ. ຂີ້ຮ້າຍກໍຂີ້ຮ້າຍ, ເບິ່ງໄອ້ຈົວນ້ອຍໆເຮົານີ້ແຫຼະ ນີ້ເບິ່ງເປັນຕົວຢ່າງ, ແຕ່ບໍ່ຂີ້ຮ້າຍປານໃດເດ້ ຕານ້ອຍ ເປັນຕາຮັກຢູ່ເດ້ເນາະ, ເປັນຕາຮັກຢູ່. ຄັນນັ່ງດີໆກໍແຮ່ງເປັນຕາຮັກຕື່ມ, ເປັນຕາຮັກຫັ້ນແຫຼະໄປ, ແຕ່ວ່າຂີ້ຮ້າຍ ເປັນຄົນຂີ້ຮ້າຍ ແຕ່ເປັນຕາຮັກນ້ອຍໆນະ. ເປັນຕາຮັກບໍ່ເດັກນ້ອຍ ແມ່ອອກວ່າ? ອີກຈັກ 2-3 ປີຈະບໍ່ເຫຼືອເລີຍຄວາມເປັນຕາຮັກ, ຕອນນີ້ຍັງເປັນຕາຮັກເນາະ. ເມື່ອເປັນເຊັ່ນນັ້ນນີ້ນະ ພະພຸດທະເຈົ້າເລີຍບໍ່ຢາກໃຫ້ພິກຂຸທັງຫຼາຍເຮັດແບບນັ້ນ, ໄປຢອກພະອະລະຫັນນີ້ມັນດຽວຈະໄດ້ຮັບຄວາມພິນາດຫັ້ນນະ, ໄປຢອກໄປຕຳໜິຕິຕຽນພະອະລະຫັນ, ໄປຄິດບໍ່ດີຕໍ່ພະອະລະຫັນ. ພະພຸດທະເຈົ້າເລີຍບອກວ່າ ພິກຂຸທັງຫຼາຍ, ພິກຂຸນັ້ນ ສະມາບັດໃດທີ່ເຂົາບໍ່ເຄີຍໄດ້ ເຂົາໄດ້ໂດຍງ່າຍ ແລະ ເຂົາໄດ້ກະທຳໃຫ້ແຈ້ງເຊິ່ງພົມມະຈັນອັນຍອດຢ້ຽມ ທີ່ກຸນລະບຸດຜູ້ອອກຈາກເຮືອນບວດເປັນບັນພະຊິດຕ້ອງການເຂົ້າເຖິງຢູ່ໃນປັດຈຸບັນແລ້ວ. ພະພຸດທະເຈົ້າບອກວ່າ ເຈົ້າຮູ້ບໍ່ຫັ້ນນະ? ພະອົງນ້ອຍໆເຕ້ຍໆນັ້ນນະ, ຂີ້ຮ້າຍ ຂີ້ຮ້າຍ ມີຜິວພັນຕ່ຳຊາມຫັ້ນນະ ທີ່ພວກເຈົ້າດູໝິ່ນດູແຄນນັ້ນ, ລາວບັນລຸເປັນພະອະລະຫັນແລ້ວ. ກິດໃດທີ່ບຸກຄົນອອກຈາກເຮືອນບວດເປັນບັນພະຊິດຕ້ອງການເພື່ອຈະໃຫ້ໄດ້ບັນລຸ, ລາວບັນລຸແລ້ວ, ເຂົ້າເຖິງຈຸດນັ້ນແລ້ວໃນປັດຈຸບັນ. ເວົ້າສະຫຼຸບງ່າຍໆ ຄືລາວບັນລຸເປັນພະອະລະຫັນແລ້ວເດ້ນະ. ພວກເຈົ້າຢ່າໄປດູໝິ່ນດູແຄນລາວເດີ. ພວກເຈົ້າຢ່າຄິດວ່າອາດຕະພາບນ້ອຍໆຈັ່ງຊີ້ ຊິໄປຍ່າງຈົງກົມໄດ້ບໍ່? ນັ່ງສະມາທິໄດ້ບໍ່? ຊິໄປປາບພະຍາມານໄດ້ບໍ່? ພວກເຈົ້າຢ່າຄິດແບບນັ້ນ. ຄວາມໝາຍຂອງພະພຸດທະເຈົ້າຢາກສື່ໃຫ້ຮູ້ນະເນາະ. ບໍ່ແມ່ນວ່ານ້ອຍລະເຮັດບໍ່ໄດ້ ບໍ່ແມ່ນ. ແຕ່ພວກເຮົານີ້ໃຫຍ່ຫຼາຍເດ້ບາງທີເນາະ ຄວາມໂກດກໍເຕັມຫົວໃຈຢູ່ ເຫັນບໍ່? ຄວາມອິດສາລິດສະຍາກໍເຕັມຫົວໃຈຢູ່ ຄວາມຂີ້ຄ້ານມັກງ່າຍກໍເຕັມຫົວຈິດຫົວໃຈຢູ່ກໍມີ. ແຕ່ບາງຄົນເດ້ລະ ເອົາແລ້ວ ເຂົາອາດຈະບໍ່ແມ່ນຄົນໃຫຍ່ຄົນສູງດອກ ອາດຈະເປັນຜູ້ເລັກເດັກນ້ອຍນີ້ແຫຼະນະ ບໍ່ມີຜິວພັນວັນນະງົດງາມອີ່ຫຍັງດອກ ແຕ່ວ່າຄວາມໂລບເຂົານ້ອຍໆ ຄວາມໂກດເຂົານ້ອຍໆ ຄວາມອິດສາລິດສະຍາໝູ່ບໍ່ມີ ແບບນີ້ນະ ດີບໍ່ແບບນັ້ນ? ດີນະ. ເພາະສະນັ້ນ ອັດຕະພາບຈຶ່ງບໍ່ແມ່ນເຄື່ອງວັດວ່າບຸກຄົນນີ້ເປັນຄົນດີຫຼືບໍ່ດີ. ອັດຕະພາບຮ່າງກາຍ ຜິວພັນ ວັນນະ ຍົດຖາ ບັນດາສັກ ບໍ່ແມ່ນເຄື່ອງວັດວ່າບຸກຄົນນີ້ເປັນຄົນດີຫຼືບໍ່ດີ. ສະຕິປັນຍາເປັນເຄື່ອງວັດຄົນເນາະ. ໃນສະໄໝໜຶ່ງ ພະສຳມາສຳພຸດທະເຈົ້າໄດ້ຕັດກັບພະເຈົ້າປະເສນທີ່ໂກສົນ. ພະເຈົ້າປະເສນທີ່ໂກສົນນີ້ໄດ້ເຂົ້າໄປເຝົ້າພະພຸດທະເຈົ້າ ເຂົ້າໄປເຝົ້າພະພຸດທະເຈົ້າ ແລ້ວກໍໄດ້ປາລົບເລື່ອງລາວຫຼາຍໆຢ່າງ ກໍເລີຍໄປຖາມພະພຸດທະເຈົ້າວ່າ ພະພຸດທະເຈົ້າບັນລຸອະນຸດຕະລະສຳມາສຳໂພທິຍານແລ້ວບໍ່? ເປັນພະພຸດທະເຈົ້າແລ້ວບໍ່? ພະພຸດທະເຈົ້າໄດ້ບອກວ່າ ມະຫາລາດ, ຄັນຈະເວົ້າໃຫ້ຖືກກໍຕ້ອງເວົ້າແນວນັ້ນແຫຼະ, ຕະຖາຄົດນີ້ບັນລຸອະນຸດຕະລະສຳມາສຳໂພທິຍານແລ້ວ ຊີ້ນະ. ພະເຈົ້າປະເສນທີ່ໂກສົນກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ພວກສະມະນະພາມທັງຫຼາຍ ຜູ້ເປັນເຈົ້າລັດທິທັງຫຼາຍນີ້ ຜູ້ລ່ວງການຜ່ານໄວເຖົ້າແກ່ແລ້ວ ອາຍຸ 70-80 ໄປໜ້າແລ້ວ ຂ້ານ້ອຍ ເວລາຂ້ານ້ອຍໄປຖາມວ່າ ພວກທ່ານບັນລຸເປັນພະອະລະຫັນແລ້ວບໍ່? ຍັງບໍ່ກ້າຕອບຂ້ານ້ອຍວ່າບັນລຸເປັນພະອະລະຫັນ ວ່າຊັ້ນ. ເບິ່ງແມ້ພະອົງນີ້ນະ ຜົມກໍຍັງດຳສະໜິດ, ອາຍຸກໍຍັງໜຸ່ມຍັງນ້ອຍ, ໄວກໍຍັງເປັນໄວປະຖົມມະໄວຢູ່, ຍັງໜຸ່ມຍັງນ້ອຍຢູ່ຫັ້ນນະ, ຍັງຢູ່ໃນໄວທີ່ດີຢູ່. ເປັນຫຍັງພະອົງຄືວ່າກ້າປະຕິຍານຕົວເອງວ່າເປັນພະພຸດທະເຈົ້າບັນລຸທຳແລ້ວໃນໂລກນີ້? ເປັນຫຍັງພະອົງຄືເວົ້າຈັ່ງຊັ້ນ? ຄົນເຖົ້າຄົນແກ່ເບິ່ງແມ້ຂ້ານ້ອຍ, ເຂົາບວດເປັນ 70-80 ພັນສາເລີຍເດ້ຫັ້ນນະ, ແຕ່ວ່າເຂົາຍັງບໍ່ກ້າປະຕິຍານຕົວເອງວ່າເປັນພະອະລະຫັນຂ້ານ້ອຍ. ຖືກຂ້ານ້ອຍຖາມນີ້ກົ້ມໜ້າສົບຢູ່, ບໍ່ກ້າເວົ້າ ບໍ່ກ້າຕອບ. ພະພຸດທະເຈົ້າໄດ້ບອກວ່າ ມະຫາລາດ, ທຳມະດາວ່າສິ່ງເລັກນ້ອຍສີ່ຢ່າງນີ້ບໍ່ຄວນດູໝິ່ນເດີ. ສິ່ງເລັກນ້ອຍສີ່ຢ່າງມີຫຍັງແດ່? ໜຶ່ງ ຈື່ໄດ້ບໍ່ແມ່ຕູ້ທັງໃບ? ໜຶ່ງແມ່ນຫຍັງ? ໄຟ ແມ່ນບໍ່? ສອງ ກະສັດ, ສາມ ງູພິດ, ສີ່ ພິກຂຸ. ມະຫາລາດ, ສິ່ງສີ່ຢ່າງນີ້ແຫຼະບໍ່ຄວນດູໝິ່ນເນາະ. ໄຟນີ້ນະ ບໍ່ຄວນດູໝິ່ນວ່າມັນມີປະມານເລັກນ້ອຍ ມັນຈະບໍ່ເຜົາຜານໄດ້. ບຸກຄົນໃດຜູ້ຮັກສາຊີວິດຂອງຕົວເອງ ຕ້ອງການມີຊີວິດຢູ່ນີ້ນະ ບໍ່ຄວນດູໝິ່ນໄຟໄດ໋. ຈັກໜ້ອຍມັນໄດ້ເຊື້ອ ໝາຍເຖິງວ່າມັນໄດ້ສິ່ງທີ່ມັນສາມາດໄໝ້ໄດ້, ມັນໄໝ້ທັງໂລກນີ້ກໍໄດ້ແມ່ນບໍ່? ຫຼືໄໝ້ບຸກຄົນຜູ້ທີ່ປະໝາດມົວເມົານັ້ນໃຫ້ເຖິງແກ່ຄວາມຕາຍໄດ້ເດ້. ໄຟນີ້ນະ ມັນເກີດມາຈາກເທົ່າໃດ? ພູເຂົາຄວາຍນະ ຈຸດບາດດຽວກໍໄໝ້ໝົດເລີຍບາງທີແມ່ນບໍ່? ໄປແມ່ນຍາມເດືອນ 3 ເດືອນ 4 ນີ້ນະ ໄປຈຸດກໍໄໝ້ໄປເບິດແຫຼະ. ເຂົາຊິໄປເກັບເຫັດເຜາະເຫັດຫຍັງນີ້ນະ ເຂົາຈຸດໄດ້ເລີຍພວກນີ້ນະ ເພື່ອໃຫ້ເຂົາໄປເກັບເຫັດງ່າຍ. ຈຸດນີ້ໄໝ້ໄປເບິດ. ເພາະສະນັ້ນໄຟນີ້ນະ ມັນເກີດມາຈາກແສງນ້ອຍໆນັ້ນແຫຼະ ແລະມັນສາມາດໄໝ້ເຮືອນໄໝ້ຊານໄດ້ ໄໝ້ຜູ້ຄົນລົ້ມຕາຍໄດ້ ແມ່ນບໍ່? ນະ ໄຟຈຶ່ງບໍ່ຄວນດູໝິ່ນວ່າມັນມີນ້ອຍ. ກະສັດເດລະ? ພວກກະສັດນີ້ນະ ກໍບໍ່ຄວນດູໝິ່ນວ່າເຂົາເປັນເດັກນ້ອຍ ວ່າ ໂອ້ຍ ຈັ່ງແມ່ນແກ້ມອຸ້ຍລຸ້ຍເນາະ ໂອ້ຍ ຕຸ້ຍໆແບບນີ້ ເຈົ້າຊິໄປຝຶກສິລະປະວິທະຍາ ໄປຕໍ່ສູ້ກັບຂ້າເສິກສັດຕູໄດ້ຈັ່ງໃດ? ບໍ່ຄວນດູໝິ່ນເຂົາ. ມື້ໃດເຂົາໄດ້ຮັບແຕ່ງຕັ້ງໃຫ້ເປັນພະລາຊາຂຶ້ນມາ ເຂົາຈະສັ່ງປະຫານຊີວິດເຈົ້າໄດ້ແມ່ນບໍ່? ສັ່ງໃຫ້ລົງໂທດເຖິງຄວາມວິບັດຊິບຫາຍ ຫຼືເຖິງແກ່ຄວາມຕາຍໄດ້. ຈຶ່ງບໍ່ຄວນດູໝິ່ນໄດ໋ ຜູ້ໃດຮັກຊີວິດນີ້ນະ. ແມ່ນຫຼືບໍ່ແມ່ນ? ແມ່ນເນາະ. ເອົາ ງູເດລະ? ງູຄືກັນນະ. ບຸກຄົນບໍ່ຄວນດູໝິ່ນວ່າ ໂອ້ຍ ງູໂຕນ້ອຍ. ລະວັງເດີ ຄູບາຕຸ້ຍມັກຈັບງູ. ອົງນີ້ນີ້ນະ ເປັນຄົນມັກຈັບງູ. ເຫັນບໍ່ໄດ້ງູນີ້ໄປຈັບໂລດ. ງູເຫົ່າກໍຈັບ, ງູຈົງອາງກໍຈັບ, ງູທຳທານຫຍັງຈັບເບິດ. ໃຊ້ມືຂ້າງດຽວນີ້ແຫຼະຈັບປຶບໂລດເນາະ. ບໍ່ຢ້ານບໍ່ເຢັນຫຍັງ. ມື້ນີ້ມັນຍັງບໍ່ໄດ້ໂອກາດ. ຕໍ່ມື້ໃດມັນໄດ້ໂອກາດ ແລ້ວຈະເຫຼືອແຕ່ຊື່ເດ້ເນາະ ເຫຼືອແຕ່ຊື່ວ່າມາລ້າງຍາຄູຕຸ້ຍ ຈັ່ງຊີ້ນະ. ມື້ລ້າງຍາຄູຕຸ້ຍບໍ່ໄດ້ເດ້ ຕ້ອງໄດ້ລະວັງ. ເພິ່ນເລີຍບອກວ່າບໍ່ຄວນດູໝິ່ນມັນ ເພາະວ່າງູມີພິດນັ້ນ ເຖິງແມ້ຈະໂຕນ້ອຍໂຕໃຫຍ່ກໍຕາມ ມັນກັດບຸກຄົນໃດບຸກຄົນໜຶ່ງເຂົ້າແລ້ວ ຍ່ອມເຮັດໃຫ້ບຸກຄົນນັ້ນເຖິງແກ່ຄວາມຕາຍ ຫຼື ທຸກປານຕາຍໄດ້. ເພາະສະນັ້ນ ຜູ້ຮັກຊີວິດຂອງຕົວເອງກໍບໍ່ຄວນດູໝິ່ນໂຕງູນັ້ນ. ຄວນເຮັດຈັ່ງໃດ? ຈົ່ມມົນຊະກ່ອນ ເຫັນບໍ່? ຈົ່ມມົນອາລຳພາຍ ເຫັນບໍ່? ມົນຈັບງູນີ້ ຈົ່ມມົນຊະກ່ອນໃຫ້ຮຽບຮ້ອຍ ແລ້ວຄ່ອຍໄປຈັບ. ຈັບແລ້ວກໍໃຫ້ມັນສະແດງສິລະປະໃຫ້ ແມ່ນບໍ່? ເອົາໄປສະແດງສິລະປະ ຫຍອກກັບໂຕລິງ ຫຍອກກັບໂຕຂ້າງກໍໄດ້ເງິນເນາະ ຄັນໃຊ້ມັນເປັນນະ. ໄຟເດ້ ໄຟຄືກັນ ໄຟກໍເອົາໄປດັງໄຟຟິງຍາມໜາວ ໄດ້ປະໂຫຍດບໍ່? ຫຸງເຂົ້າສຸກບໍ່? ປຸງແຕ່ງອາຫານໄດ້ບໍ່? ໄດ້ ຄັນເຮັດໃຫ້ດີນະເນາະ. ກະສັດນີ້ລະ ອ້າວ ຄັນເຮັດດີກັບເຂົາ ດຽວເຂົາກໍມອບຕຳແໜ່ງໜ້າທີ່ສູງໆໃຫ້ ມອບບຳເນັດບຳນານໃຫ້ ມອບລາງວັນໃຫ້ ແມ່ນບໍ່? ໄດ້ປະໂຫຍດ. ແຕ່ຂໍ້ທີສີ່ນີ້ສຳຄັນກວ່າ ເພິ່ນວ່າ ພິກຂຸ ຫຼື ບັນພະຊິດນີ້ນະ ເຖິງຈະເປັນຜູ້ໜຸ່ມນ້ອຍກໍບໍ່ຄວນດູໝິ່ນ. ຍ້ອນຫຍັງລະ? ຜູ້ໃດກໍຕາມ ເພິ່ນວ່າ ດູໝິ່ນພິກຂຸນີ້ນະ ໄຟກໍຕາມ ພະລາຊາກໍຕາມ ງູກໍຕາມ ເຮັດບຸກຄົນນັ້ນໃຫ້ເຖິງຄວາມພິນາດໄດ້ສ່ຳຫັ້ນແຫຼະ. ໄຟນີ້ເອົາ ມັນໄໝ້ໄດ້ຫຼາຍທີ່ສຸດກໍຄືໄໝ້ຕົ້ນໄມ້ຕົ້ນຕອກໃຫ້ໄໝ້ໝົດ ດົນໆມັນກໍງອກຂຶ້ນໄດ້ຄືເກົ່າ ແມ່ນບໍ່? ແມ້ແຕ່ຖືກກະສັດອີ່ຫຍັງລົງໂທດກໍຄືກັນ ກໍຍັງບໍ່ສາມາດເຂົ້າເຖິງອະບາຍ ບໍ່ເຮັດໃຫ້ເຂົ້າເຖິງອະບາຍ ສຸຄະຕິ ວິນິບາດ ນະລົກໄດ້. ແຕ່ບຸກຄົນໃດຖືກເດດຂອງພິກຂຸແຜດເຜົານີ້ນະ ຍ່ອມໄໝ້ບຸກຄົນນັ້ນ ເຮັດໃຫ້ເຂົາຕ້ອງເຂົ້າເຖິງອະບາຍ ສຸຄະຕິ ວິນິບາດ ນະລົກພ້ອມ. ໄປດູໝິ່ນດູແຄນພະສົງອົງຄະເຈົ້າ ມັກຮ້າຍມັກດ່າ. ອາດຕະມາໄປເຫັນ ມັກເຫັນນະ ເຂົາເຈົ້າ ໂດຍສະເພາະສາລະວັດນີ້ນະ ເຂົາເຈົ້າມັກໃຊ້ອຳນາດ ມັກໃຊ້ອຳນາດໄປເວົ້າໃຫ້ພະຜູ້ນີ້ ບາງເທື່ອກໍເອີ້ນບັກ ເອີ້ນພະໃຫ້ວ່າບັກ ວ່າມຶງວ່າກູພຸ້ນນະ ບາງເທື່ອບັກນີ້ບັກນັ້ນໄປ. ໂອ້ ບາງເທື່ອກໍເປັນຕາອີ່ຕົນເຂົາເຈົ້າເລີຍ ບໍ່ອີ່ຕົນພະຜູ້ຖືກຮ້າຍດອກ ອີ່ຕົນຜູ້ດ່ານີ້ນະ. ໂອ້ ຕ້ອງໄປຢູ່ໃນຕະກຸນຕ່ຳຕະກີຮ້ອຍອັດຕະພາບເນາະ ຕ້ອງເຂົ້າເຖິງອະບາຍ ສຸຄະຕິ ວິນິບາດ ນະລົກທໍ່ໃດເນາະ. ອີ່ຕົນເຂົາບາງເທື່ອກໍໄດ້ ບາງເທື່ອກໍຍາດໂຍມເຮົານີ້ແຫຼະ ມັກເຂົ້າວັດເຂົ້າວານີ້ແຫຼະ ແບບພວກແມ່ອອກນີ້ແຫຼະ ມັກໃຊ້ພະສົງເຂົາເຈົ້າ ໃຊ້ບໍ່ໄດ້ໃຈກໍຮ້າຍພະສົງເຂົາເຈົ້າພ້ອມເດ້. ໂດຍສະເພາະອັນຍາແມ່ຍານາງເນາະ ແມ່ນບໍ່? ຜູ້ທີ່ເພິ່ນນັ້ນເປັນໂຍມອຸປະຖາກວັດນີ້ນະ ບາງທີກໍ ໂອ້ ອັນນີ້ກໍຂ້ອຍຊ່ອຍເຫຼືອເດ້ ອັນນີ້ກໍຂ້ອຍເຮັດໃຫ້ໄດ້ຊີ້ນະ ລົດກໍຂ້ອຍຊື້ໃຫ້ໄດ້ ສົມມຸດຈັ່ງຊີ້ເນາະ ຄ່າເດີນທາງໄປນີ້ໄປຫັ້ນກໍຂ້ອຍໄດ້ ມັກໃຊ້ອຳນາດເດ້ບາງທີ. ອາດຕະມາເຄີຍເຫັນດອກອັນນີ້ນະ ໄປໃຊ້ຮອດພະໄປຕຳໝາກຫຸ່ງໃຫ້ກິນ. ໂອ້ ພະກໍເອົາໃຈດີແທ້ເນາະ ໄປຕຳໝາກຫຸ່ງມາໃຫ້ ໂອ້ຍ ມັນບໍ່ຄັກບໍ່ຄັກ ໄປຕຳໃໝ່ເດີ ກໍໄດ້ໄປພະນະ ເອົາໝາກນາວໃສ່ໃໝ່ແດ່ ຫວານໂພດ ຈັ່ງຊີ້ນະ. ເປັນອັນວ່າລົບຫຼູ່ດູຄຸນພະສົງອົງຄະເຈົ້າແບບບໍ່ຮູ້ໂຕ ລຶ້ງເຄີຍ. ບາງທີເຄີຍໃຊ້ຄົນໃຊ້ໂຕເອງແບບໃດ ເຄີຍໃຊ້ລູກນ້ອງໂຕເອງແບບໃດ ເພິ່ນເປັນຄົນມັ່ງຄົນມີເດ້ເນາະ ເວລາໄປວັດໄປວາກໍໃຊ້ນັ້ນແຫຼະ ໃຊ້ຜູ້ມີສິນມີທຳນັ້ນແຫຼະ ໃຊ້ໄອ້ຈົວເດ້ ໃຊ້ພະເດ້ ສະແດງອາກັບອາການກິລິຍາທີ່ບໍ່ເຄົາລົບຕໍ່ ເອີ້ນວ່າດູໝິ່ນ ເພິ່ນວ່າ ເອີ້ນວ່າດູໝິ່ນພິກຂຸ. ບຸກຄົນໃດຖືກເດດຂອງພິກຂຸນັ້ນໄໝ້ແລ້ວ ຍ່ອມເຮັດໃຫ້ບຸກຄົນນັ້ນເຖິງຄວາມພິນາດໃນປັດຈຸບັນ ແລະກະສຳປະລາຍະພົບພ້ອມ. ປັດຈຸບັນນີ້ນະ ເວລາບາບອະກຸສົນທີ່ເກີດຂຶ້ນຈາກການດູໝິ່ນດູແຄນພະສົງພະເຈົ້າແຜດເຜົາ ກໍເຮັດໃຫ້ທຸກສິ່ງທຸກຢ່າງເຖິງຄວາມພິນາດໄປໝົດໄດ້ ແລະເປັນເຫດໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກພ້ອມ. ເພິ່ນເລີຍບອກບໍ່ຄວນດູໝິ່ນເດີ ບໍ່ແມ່ນໄປຢອກແຕ່ພະສົງເຂົາເຈົ້າ ເວົ້າຢອກເວົ້ານົວຫົວມ່ວນໄປ ປະຊົດປະຊັນເພິ່ນໄປ ໄປຈັບນີ້ດິກຫັ້ນ ໂອ້ຍ ໄອ້ຈົວເອີຍ ຫຼືວ່າຍາຄູເອີຍ ຕຸ້ຍໆແບບນີ້ ຊິໄປຍ່າງຈົງກົມນຳໝູ່ໄດ້ບໍ່ ຢູ່ພູເຂົາຄວາຍຫັ້ນນະ ຊິໄປປະຕິບັດສິນປະຕິບັດທຳໄດ້ບໍ່ ຊິສຶກສາພະໄຕປິດົກໃຫ້ຮູ້ໃຫ້ເຂົ້າໃຈໄດ້ບໍ່ ເປັນແບບນີ້ນາ ຊີ້ນະ ເອີ້ນດູໝິ່ນດູແຄນເນາະ. ບໍ່ຄວນດູໝິ່ນ ເພິ່ນວ່າ ຄວນທີ່ຈະເຮັດໃຫ້ດີໃນພະສົງຂະເຈົ້ານັ້ນ ໃນພິກຂຸນັ້ນ. ເຮັດດີແລ້ວໄດ້ປະໂຫຍດຫຍັງລະ? ອ້າວ ສິ່ງໃດທີ່ບໍ່ໄດ້ຟັງ ເພິ່ນກະບໍ່ເຄີຍໄດ້ຟັງມາກ່ອນ ເພິ່ນກະເອົາມາເວົ້າໃຫ້ຟັງ ແມ່ນບໍ່? ໃຫ້ເຮົາໄດ້ຍິນໄດ້ຟັງ. ສິ່ງໃດທີ່ມັນໄດ້ຍິນໄດ້ຟັງແລ້ວ ເພິ່ນມາເວົ້າໃຫ້ຟັງອີກ ກະແຈ່ມແຈ້ງຍິ່ງໆຂຶ້ນໄປ. ເພິ່ນກະຊີ້ທາງສະຫວັນໃຫ້ ອັນນີ້ເຮັດແລ້ວມັນຈະລົງນະລົກເດີ ອັນນີ້ເຮັດແລ້ວມັນຈະໄປສູ່ສຸຄະຕິໂລກສະຫວັນເດີ, ອັນນີ້ເຮັດແລ້ວມັນຈະເປັນປັດໄຈແກ່ການບັນລຸມັກຜົນນິບພານເດີ, ອັນນີ້ບໍ່ດີ ບໍ່ຄວນເຮັດ, ອັນນີ້ດີ ອັນນີ້ຄວນເຮັດ. ໄດ້ປະໂຫຍດບໍ່? ໄດ້ປະໂຫຍດນະ. ເພິ່ນລະບອກບໍ່ຄວນດູໝິ່ນດູແຄນ, ຢ່າເອົາອັດຕະພາບມາເປັນເຄື່ອງວັດໃນການດູໝິ່ນດູແຄນບຸກຄົນ. ເອົາລະ ຕອນນີ້ນີ້ເພິ່ນອາດຈະເປັນຜູ້ເລັກເດັກນ້ອຍ ຫຼືວ່າຮ່າງກາຍເພິ່ນນີ້ນະ ອາດຈະບໍ່ໄດ້ສົມບູນເໝືອນຄົນອື່ນດອກ, ແຕ່ບໍ່ແນ່ເດ້ ຄຸນນະທຳຂອງເພິ່ນອາດຈະຫຼາຍກວ່າທີ່ເຮົາເຫັນ. ບາງເທື່ອຄືເຮົານີ້ນະ ເອົາ ຜູ້ຈົບຜູ້ງາມຢູ່ ມີອັດຕະພາບສົມບູນຢູ່ ແຕ່ກິເລດມັນຍັງເຕັມຢູ່ຫົວໃຈນີ້ ແມ່ນບໍ່? ມັນບໍ່ໄດ້ປະເສີດຫຍັງເລີຍ ແມ່ນບໍ່? ດຽວກໍໂລບ ດຽວກໍໂກດ ດຽວກໍຫຼົງ ດຽວອິດສາລິດສະຫຍາໝູ່ ແຂ່ງດີແຂ່ງເດັ່ນກັບໝູ່ ປາດຖະໜາໃຫ້ໝູ່ພິນາດຊິບຫາຍ ຈັ່ງຊີ້ຢູ່ເປັນປະຈຳ ແລ້ວມັນຈະປະເສີດຢູ່ບ່ອນໃດລະຄົນເຮົາ? ເປັນຜູ້ມີຍົດມີຕຳແໜ່ງສູງປະເສີດບໍ່? ບໍ່ປະເສີດເລີຍ. ມີເງິນມີທອງ ແຕ່ຈິດໃຈຍັງເຕັມໄປດ້ວຍກິເລດເຫຼົ່ານັ້ນ ປະເສີດບໍ່? ບໍ່ປະເສີດເລີຍ. ເອົາແຫຼະ ບາງບຸກຄົນບໍ່ໄດ້ມີຫຍັງເລີຍ ມີກະເບື້ອງອັນໜຶ່ງນີ້ແຫຼະ ເລາະຂໍທານໝູ່ກິນໄປເປັນມື້ໆ ແຕ່ວ່າເຂົາມີສິນ ມີກັນລະຍານະທຳ ຈິດໃຈເຂົາມັນໂລ່ງໂປ່ງຈາກກິເລດທັງຫຼາຍຢູ່ ບໍ່ປ່ອຍໃຫ້ກິເລດກຸ້ມລຸມ ປະພຶດສິນປະຕິບັດທຳ ຂົ່ມກິເລດຢູ່ ນີ້ເຂົາກໍຊື່ວ່າປະເສີດ ແມ່ນບໍ່? ເພາະສະນັ້ນເນາະ ເຮົາກໍຢ່າເອົາອັດທະຍາໄສຂອງຄົນພານເຂົ້າມາໃສ່ໃຈເຮົາ ເພາະພະພຸດທະເຈົ້າບອກວ່າ ເນວະພາໂລ ສະຣີລະວາ ຄົນພານນີ້ນະ ເຂົາບໍ່ຄິດເໝືອນກັບບັນດິດໃດ ທີ່ເອົາປັນຍາເປັນໃຫຍ່ນີ້ນະ ແຕ່ເຂົາຄິດວ່າເອົາອັດຕະພາບເປັນໃຫຍ່. ຂ້ອຍຜູ້ງາມກ່ອນບໍ ຫຼືວ່າຜູ້ນັ້ນຜູ້ງາມກ່ອນ ມີອະໄວຍະວະສົມບູນກ່ອນ ມີຍົດຖາບັນດາສັກກ່ອນ ມີເງິນມີຄຳ ມີຊັ້ນຕຳແໜ່ງກ່ອນ ຄົນນັບຖືຫຼືໜ້າກ່ອນ ວ່າຄົນນັ້ນປະເສີດ ບໍ່ຖືກເລີຍ. ອັນນັ້ນເປັນອັດທະຍາໄສຂອງຄົນພານ. ເພາະສະນັ້ນເຮົາຕ້ອງໄດ້ຖິ້ມສິ່ງເຫຼົ່ານັ້ນໄປ ອາໄສທຳມະຄຳສອນທີ່ພະພຸດທະເຈົ້າສະແດງໄວ້ນີ້ແຫຼະ ວ່າມາເປັນເຄື່ອງຂັດເກົາຈິດໃຈເຮົາ. ເຮົາຕ້ອງຖິ້ມສິ່ງເຫຼົ່ານັ້ນ ເພາະສິ່ງເຫຼົ່ານັ້ນບໍ່ມີສາລະເລີຍ ບໍ່ມີສາລະ ບໍ່ມີແກ່ນສານ ບໍ່ແມ່ນເຄື່ອງວັດຄົນດີ. ນີ້ຄຸນນະທຳເຄື່ອງວັດຄົນດີ ສິນ ສະມາທິ ປັນຍາ. ຖ້າຫາກຍາດໂຍມກະທານ ການແບ່ງປັນ ສິນ ການປະພຶດກາຍວາຈາທີ່ດີ ແລະ ພາວະນາ ຄືການຝຶກຂົ່ມກິເລດໃນໃຈ ນັ້ນຊື່ວ່າເປັນເຄື່ອງວັດຂອງຄົນດີກັນເນາະ. ອັນນີ້ກະຫຍິບຍົກຄາຖາທຳມະນີ້ຂຶ້ນມາເວົ້າມາກ່າວສູ່ຟັງ ວ່າພະພຸດທະເຈົ້ານີ້ນະ ເພິ່ນໄດ້ຕັດໄວ້ແບບນີ້ ພະອົງໄດ້ບອກວ່າ ຫົງກໍຕາມເດີ ພວກຫົງກໍຕາມ ພວກນົກຂຽນກໍຕາມ ພວກນົກຍູງກໍຕາມ ຄືສັດທີ່ປະເສີດນະ ສັດປີກທີ່ປະເສີດແມ່ນພວກນີ້. ຊ້າງເປັນສັດສີ່ເທົ້າທີ່ປະເສີດເນາະ ແລ້ວກໍພວກກວາງຟານເປັນຕົ້ນ ກໍເປັນສັດປ່າທີ່ປະເສີດນັ້ນແຫຼະ. ທັງໝົດທັງມວນນີ້ ເຮົາບໍ່ຈຳເປັນຕ້ອງເວົ້າເຖິງສັດເລັກສັດນ້ອຍແມ່ນບໍ່? ທັງໝົດທັງມວນນີ້ນະ ຢ້ານກົວຕໍ່ສິງເດີ ເພິ່ນວ່າ. ສັນໃດກໍສັນນັ້ນ ໃນໝູ່ມະນຸດກໍຕາມ ເຂົາເຄົາລົບໃນຄົນມີປັນຍາ. ເຖິງມະນຸດນັ້ນຈະເປັນຜູ້ຍັງໜຸ່ມນ້ອຍ ແຕ່ມີປັນຍາ ນັ້ນແຫຼະກໍຊື່ວ່າເປັນຜູ້ປະເສີດ ເໝືອນພະຍາສິງ ເໝືອນພະຍາສິງທີ່ປະເສີດກວ່າສັດປ່າທັງຫຼາຍນັ້ນເນາະ. ຄົນທີ່ເປັນບັນດິດເປັນແບບນີ້ ແຕ່ຄົນພານບໍ່ເປັນແບບນັ້ນເລີຍ ຖືເອົາສະລີລະເປັນໃຫຍ່. ເອົາລະເນາະ ມື້ນີ້ກໍຄົງຈະພໍສົມຄວນ ກໍຂໍຈົບປະກິນນະກະສາລະທຳລົງພຽງເທົ່ານີ້ກ່ອນ. ກໍຂໍອະນຸໂມທະນາໃນກຸສົນລະເຈດຕະນາຂອງທຸກຄົນທຸກທ່ານ ທີ່ໄດ້ສະຫຼະເວລ່ຳເວລາ ສະຫຼະຊັບສົມບັດ ຈັດຫາເຂົ້າປາອາຫານຫວານຄາວມາຖວາຍແກ່ພະສົງພະເຈົ້າ. ກໍຂໍໃຫ້ບຸນນີ້ຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານ ຈົ່ງປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວ ກໍຂໍໃຫ້ທຸກຄົນທຸກທ່ານ ຈົ່ງບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.